ປີດກໍໄດ້. ອໍ ແບບ ເອົາ ມື້ນີ້ກໍຊິວັດມອນ ຫຼຽວເບິ່ງຫຼັງຄາຄືເກົ່າ ງາມຂຶ້ນ ງາມຂຶ້ນເນາະ ງາມຂຶ້ນ ງາມຕາມລຳດັບ ເພາະວ່າທຸກຢ່າງມັນຕ້ອງໄດ້ໃຊ້ເວລາ ຖ້າມັນງົດ ຖ້າມັນງາມຂຶ້ນຕາມລຳດັບ. ກວ່າຊິໄດ້ສ່ຳນີ້ ໂອ້ ໃຊ້ເວລາເປັນປີສອງປີພຸ້ນໃດ໋. ອັນນີ້ເລີ່ມສ້າງຊ່ວງໃດວະນີ້? ເດືອນ 3 ຕິ? ຖ້າສ້າງຕົວນີ້ຂຶ້ນປຶບ ເສັດຮຽບຮ້ອຍກໍຈົບງາມແລ້ວແຫຼະ. ຈົບງາມແລ້ວ. ມີບ່ອນພັກ ມີບ່ອນອາໄສ ບ່ອນສວດມົນ ບ່ອນກາບ ບ່ອນໄຫວ້ ເປັນວັດເປັນວາ ອຸດົມສົມບູນ. ຍັງຄິດໃນໃຈວ່າ ໂອ້ ຈັ່ງຊີ້ ຊິເອົາເວດສຸວັນມາຕັ້ງຢູ່ນີ້ຄືຢູ່ຫວາ? ຮະ? ຖ້າເວດສຸວັນມາຕັ້ງຢູ່ດ້ານກົກໄມ້ນີ້ ພະພຸດທະຮູບຕັ້ງຢູ່ຂວາມື ຈັ່ງໄດ້ງາມ. AI ກໍອອກ AI ອອກແບບກໍອອກແລ້ວອອກອີກ ອອກແລ້ວອອກອີກ ອອກແບບ ນັກອອກແບບ. ຖ້າຄະນະສາຍບຸນສາຍຍາຕິທຳເຂົ້າມາເບິ່ງກ່ອນ. ຖ້າສ້າງວັດສ້າງວາຕ້ອງໃຊ້ເວລາໜ້ອຍໜຶ່ງ. ຖ້າສ້າງແລ້ວກະດີໃຈແລ້ວ ສະຖາງໄປສະຖາງມາແລ້ວ. ສະຖາງໄປນັ້ນສະຖາງໄປນີ້ ໃຫ້ອາຈານບົວໄລນັ່ງເຝົ້າວັດ ມັດແຂນຢູ່ວັດ. ໃຫ້ອາຈານບົວໄລນັ່ງມັດແຂນຢູ່ວັດ ອອກຕົນຍາດໂຍມມາຖວາຍນ້ຳ ມາຖວາຍເຂົ້າ ຖວາຍອັນຢູ່ອັນກິນ. ມື້ນີ້ແມ່ແພງດີໄດ້ມາຖວາຍເຂົ້າປຽກ ຖວາຍເຝີແຕ່ເຊົ້ານະ. ໜ້າຈະຫຼາຍຖ້ວຍຢູ່ ໝົດຫຼາຍຖ້ວຍຢູ່ ອີ່ມຢູ່ຈົວ. ນີ້ແຫຼະ ອານິສົງເອົາສວດມົນ ອານິສົງເອົາສວດມົນ ອານິສົງເອົາປະຕິບັດຕາມພາວະນານີ້. ຄືວ່ານັ້ນແຫຼະ ຊ່ວງນີ້ກະອາກາດກະຮ້ອນ ຮ້ອນເດ້ ຮ້ອນທັງກະເປົາພ້ອມ. ອາກາດຮ້ອນຍັງເຂົ້າຫ້ອງອົກຫ້ອງແອຍັງພໍໄຫວ ແຕ່ຖ້າຮ້ອນ ຖ້າຮ້ອນຈິດຮ້ອນໃຈ ຮ້ອນບໍ່ມີເງິນຈ່າຍນີ້ ໂອ້ ອັນຕະລາຍເດ້. ບາງຄົນນີ້ຄ່າລົດກະມາ ຄ່າເຮືອນກະມີ ຄ່າໄຟກະມາ ຄ່ານ້ຳກະມາ ແຖມພະກະຖວາຍຊອງຜ້າປ່າໃຫ້ຕະຫຼອດ. ຊອງຜ້າປ່າມາຕະຫຼອດ ຈັກວັດບ້ານນັ້ນ ຈັກວັດບ້ານນີ້ ເຜີໆບາງບ້ານມີສີ່ຫ້າວັດ ເງິນໃສ່ຊອງຜ້າປ່າກະແທບຈະບໍ່ມີ. ມີທັງຊອງຜ້າປ່າ ຊອງກະຖິນ ຊອງບັດເຊີນຂຶ້ນເຮືອນໝອກເຮືອນໄມ້ ເຮືອນຄອກເຮືອນຂວັນ ບັດເຊີນຈົນບໍ່ຮູ້ວ່າຊິໄປງານໃດ. ພະອາຈານກໍເລີຍເຮັດງານແຕ່ລະງານ ພະອາຈານກໍເລີຍບອກວ່າບໍ່ໄດ້ເຮັດບັດເຊີນ. ພະອາຈານເຮັດງານ ສ່ວນໜ້ອຍທີ່ພະອາຈານຈະເຮັດບັດເຊີນ ເພາະວ່າວັດຫຼາຍວັດເຮັດບັດເຊີນ ອອກຕົນຍາດໂຍມເລີຍບໍ່ຢາກໄປ ພະອາຈານກໍເລີຍປ່ຽນແຜນເນາະ. ຂໍບໍ່ໄດ້ເຮັດບັດເຊີນເດີ ໃຜມາກໍມາ. ພໍບໍ່ໄດ້ເຮັດບັດເຊີນ ຄົນພັດມາຫຼາຍ. ເທື່ອໜ້າກໍຊິຄິດໃນໃຈຢູ່ ເອະ ຕາເຫັນ ມີແຕ່ບອກເອົາ. ຖາມວ່າບອກເອົານີ້ມັນບໍ່ເປັນທາງການນະ ຜູ້ໃດມາກໍມາ ຜູ້ໃດບໍ່ມາແລ້ວກໍຮູ້ຈັກມັກເຄີຍກັນກໍມາ. ຖ້າເປັນບັດເຊີນນີ້ ໂອ້ ບໍ່ມາບໍ່ໄດ້ໃດ໋ ໃສ່ບັດເຊີນ. ເຮົາສັງເກດເບິ່ງແມ້ ຖ້າແອັດໄຊບັດເຊີນນີ້ ສາມສີ່ເທື່ອນີ້ບໍ່ຢາກໄປແລ້ວເດ້. ຄືແມ່ໃຫຍ່ກິມ ບໍ່ໄດ້ໃຊ້ບັດເຊີນໄດ໋ນີ້ນະ. ຖ້າໃຊ້ບັດເຊີນກໍບໍ່ໄຫວຕິເນາະ. ໃຊ້ບັດເຊີນມື້ລະຊອງ ມື້ລະຊອງ ໃຊ້ບັດເຊີນ. ກໍເລີຍບອກວ່າ ຍັງຄິດໃນໃຈວ່າ ເອ ກ່ອນຊິເຂົ້າພັນສານີ້ກໍໄດ້ຍົກຍອດຊໍຟ້າໄດ໋ນີ້ ກໍຊິເຮັດງານນ້ອຍໆດອກ. ເຮັດງານນ້ອຍໆ ກໍເອົາທຳມະດາ ທຳມະດາ ບອກແຈ້ງຂ່າວປ່າວເຕືອນສະເພາະເຈົ້າພາບເຈົ້າສັດທາ ບໍ່ຢາກເຮັດງານໃຫຍ່ ຢ້ານເປັນກະແສຂ່າວ ຂ່າວດັງ. ກໍເລີຍບອກວ່າ ຄິດໃນໃຈນະ ມື້ຍົກຍອດຊໍຟ້ານີ້ ພະອາຈານຄິດໃນໃຈນະ ຕອນເຊົ້າຊິວາງສີລາເລີກສ້າງພະເຈົ້າ ເສັດຮຽບຮ້ອຍ ຍົກຍອດຊໍຟ້າ. ຕອນແລງວາງສີລາເລີກສ້າງປະຕູໂຂງ ວາງສີລາເລີກໄວ້ຊື່ໆນີ້ແຫຼະ ບໍ່ມີເງິນກໍເອົາໄວ້ ເພື່ອມີເຈົ້າພາບເຈົ້າສັດທາເດ້ ເຮັດຫຼາຍໆອັນຂຶ້ນພ້ອມກັນ. ບາງຄົນຖາມວ່າ ເອົ້າ ອາຈານ ຄືຕ້ອງສ້າງສອງຢ່າງພ້ອມກັນນະ? ສາລານີ້ມອບໃຫ້ອາຈານບົວໄລຮັບຜິດຊອບ ຖ້ຳນ້ຳຕົກ ພະອາຈານຮັບຜິດຊອບ ຕ່າງຄົນຕ່າງຫາຊ່ອຍກັນໄດ໋. ຕ່າງຄົນຕ່າງຫາ ອາຈານບົວໄລເພິ່ນກໍຫາທາງອາຈານບົວໄລ ຫາສັດທາຍາດໂຍມ ພະອາຈານກໍຫາທາງພະອາຈານສ້າງເສັດ ສ້າງປະຕູເຄາະປະຕູໂຂງ ສ້າງພະເຈົ້າອົງດຳນີ້ເສັດຮຽບຮ້ອຍ ອາຈານບົວໄລເພິ່ນກໍຊິມີແຜນສ້າງກຸຕິເພິ່ນແລ້ວໄດ໋ບັດນີ້. ເພາະວ່າເພິ່ນຕອນນີ້ເພິ່ນກໍໄປນອນຢູ່ສາລາຫ້ອງການເພິ່ນເດ້ ຈົ່ມແລ້ວຈົ່ມອີກ ເມື່ອຝົນຕົກມາ. ພໍດີ ພໍສ້າງປະຕູເຄາະປະຕູໂຂງ ສ້າງພະເຈົ້າອົງດຳ ສ້າງພະເຈົ້າໃຫຍ່ອົງດຳນີ້ເສັດຮຽບຮ້ອຍ ສ້າງກຸຕິອາຈານບົວໄລ ບັດນີ້ກໍຊິໄດ້ປູຢາງເຂົ້າມາໄດ໋ບັດນີ້. ເບິ່ງດູຄວາມແຜນເພິ່ນນະ ງຽບກິບ ປູຢາງ ລາດຢາງເຂົ້າມາ. ອັນນີ້ຄອບຄົວຂອງພໍ່ອອກໄກສອນຢູ່ປະເທດອາເມລິກາ. ໂອ້ 500,000 ກີບ. ຄອບຄົວຂອງພໍ່ອອກໄກສອນຢູ່ປະເທດອາເມລິກາ ຮ່ວມປັດໄຈ 500,000 ໂດລາ ເອີຍ 500,000 ກີບ. ບໍ່ ຖ້າ 500,000 ໂດລາຊິ ໂອ້ ເວົ້າໄປເມື່ອກີ້ນີ້ ໂອ້ຍ ອະນຸໂມທະນາບຸນເດີແມ່ໃຫຍ່ເດີ ແມ່ໃຫຍ່ມີເປັນຕົວແທນມາເນາະ. ສາທຸ. ພໍ່ອອກໄກສອນຢູ່ປະເທດອາເມລິກາເດີ ຮັບໄວ້ແລ້ວໃດ໋ ຢ່າເວົ້າວ່າບໍ່ໄດ້ຮັບໃດ໋. ກັບແມ່ວົງຈັນ ແມ່ວົງຈັນ ບົວແພງບໍ່? ແມ່ວົງຈັນ ບົວແພງ ເປັນເຈົ້າພາບກະເບື້ອງ 90 ແຜ່ນ. ແມ່ວົງຈັນ ບົວແພງ ຮັບເປັນເຈົ້າພາບກະເບື້ອງ 90 ແຜ່ນ. ສາທຸ 90 ແຜ່ນນີ້ຄູນເບິ່ງ ແຜ່ນລະ 20 ພັນ ສອງເກົ້າ 18 ກໍເປັນລ້ານແປດ ລາວກໍເລີຍຖວາຍ 2 ລ້ານເລີຍ. ເອົາ ຮັບໄປແລ້ວ ສາທຸ. ຂ້ອຍເວົ້າແລ້ວນະ ເຮັດຫຍັງກໍຖ້າເຮົາເຮັດນີ້ໄດ້ບຸນ ໄດ້ສຳເລັດນຳກັນ. ຄິດເບິ່ງແມ້ ພໍ່ອອກແມ່ອອກ ສາລານີ້ລະ 4-5 ລ້ານບາດນີ້ ຍັງຄິດຢູ່ໄດ້ ເກົາຫົວຢູ່ເດ້. ເກົາຫົວຢູ່ເດ້ ໂອ້ ຊິເອົາເງິນໃສ ຊິເອົາເງິນມາແຕ່ໃສ ມາເຮັດມາທຳມາສ້າງ ກໍເລີຍວ່າ ເອົາ ເຮັດ ພໍໂພສເຟສບຸກລົງໄປ ພໍ່ອອກແມ່ອອກ ພະອາຈານເຫັນບໍ່? ແຕ່ກ່ອນພະອາຈານບອກວ່າ ໂອ້ຍ ຈົ່ມບໍ່ມີ ພະອາຈານໂພສລົງ ບອກພຣີເຊັນເຕີ ຫາກິນຊ່ອຍກັນ ກະຫາແຜ່ສັດທາຊ່ອຍກັນ ກະແມ່ເອີຍ ຫ້າມກະເບື້ອງຊ່ອຍຂ້ອຍແດ່ເດີ ໄອ້ໂຈປຽກເປັນພຣີເຊັນເຕີ ເຮັດກະເບື້ອງ ຈັບກະເບື້ອງກໍ ໂອ້ຍ ສົມພໍມັນຈະບໍ່ດັງ. ຖ້າໂຈປຽກນີ້ເວົ້າເກັ່ງໆ ຊິຄືຊິດັງເນາະ. ອັນນີ້ໝູ່ເວົ້າວ່າ ເອົາ ໃຫ້ພອນແມ່ອອກເນີ ອີ ມັນຊິບໍ່ດັງ. ບອກໃຫ້ພອນແມ່ອອກເນີ ອີຫີຢູ່ ໂອ້ ມັນກໍບໍ່ໄດ້ແລ້ວນະ. ກໍເລີຍບອກວ່ານີ້ ລະບອກມື້ອື່ນນີ້ປິດ ມື້ອື່ນນີ້ປິດກອງບຸນກະເບື້ອງ ແລ້ວກໍຊິໄດ້ແຈ້ງລົງວ່າມີຈັກແຜ່ນ ຈັກແຜ່ນ. ຄູນເບິ່ງແມ່ອອກ 30 ພັນກວ່າແຜ່ນ ຄູນ 20 ເທົ່າໃດ? ຕີຊະປະມານລ້ານບາດ ສະເພາະກະເບື້ອງໃດ ຍັງເຫຼັກເສັ້ນອີກ ອັນໄຕ່ຂຶ້ນກ່ອນຊິມຸງກະເບື້ອງຫັ້ນນະ ເຮັງແພງກວ່າກະເບື້ອງ ເສັ້ນລະປະມານເທົ່າໃດ ອາຈານບົວໄລ? ເສັ້ນໜຶ່ງແສນ ເຊັນ 135,000 ເບິ່ງດູ ເລັກນ້ອຍນະ ມັນຈັກພັນເຊັນ ຈຶ່ງຂຶ້ນຮອດພຸ້ນນີ້ ແຕ່ກໍຍັງໄດ້ເຮັດໄດ້ທຳໄດ້ອັນນັ້ນ. ໂອ້ ບັດນີ້ຍອດຊໍ່ຟ້າ ບັດນີ້ຍອດຊໍ່ຟ້າກໍມີເຈົ້າພາບລະໃດ໋ ຍອດຊໍ່ຟົງຊໍ່ຟ້າ. ໂອ້ ວ່າເລື່ອງຍອດຊໍ່ຟ້າແລ້ວກໍເບິ່ງກັນ ບາງຄົນກໍຖາມວ່າ ໂອ້ ອາຈານ ນີ້ໆ ແປັບໜຶ່ງກ່ອນນະ ແປັບໜຶ່ງກ່ອນ. ຍອດຊໍ່ຟ້າ ຍອດຊໍ່ຟ້າກໍຄົບແລ້ວເນາະ ອາຈານບົວໄລເນາະ. ສາທຸເດີ ສຸກສັນວັນເກີດເດີໂຍມແມ່ເດີ ສຸຂະພາບແຂງແຮງ ໂຊກດີ ລ່ຳລວຍ ລ່ຳລວຍເດີ. ໂອ້ ເກືອບລືມອວຍພອນວັນເກີດແມ່ໃຫຍ່ນິພາເດ້ມື້ນີ້ ວັນເກີດແມ່ໃຫຍ່ນິພາໄດ໋ ເກືອບລືມໄດ້ ຍ້ອນຍັງຫຼຽວໄປຍອດຊໍ່ຟ້າ ເພາະວ່າຢູ່ອາເມລິກາພຸ້ນເດ້ ກໍເລີຍຍອດຊໍ່ຟ້ານີ້ກໍມີເຈົ້າພາບ ຍອດນ້ອຍ ຍອດໃຫຍ່ ຍອດໃຫຍ່ ຍອດນ້ອຍ 15 ຍອດ. ບາງຄົນຢ້ານບໍ່ໄດ້ເປັນເຈົ້າພາບ ມາຈອງກ່ອນໄດ໋ ອາຈານ ອາຈານຊິສ້າງຫຼັງໃໝ່ນີ້ ຂ້ານ້ອຍຂໍຈອງມັດຈຳກ່ອນ ເບິ່ງດູ ຢ້ານບໍ່ທັນນະ ກໍເລີຍວ່າ ເອົາ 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 ຮັບ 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 ນີ້ ຮັບອອກຕົນຍາດໂຍມ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຮັບເປັນເຈົ້າປົງເຈົ້າພາບຊ່ວຍ ປິດຍອດຊໍ່ຟ້າ ມາຕໍ່ກະເບື້ອງ ກະເບື້ອງກໍມື້ອື່ນນີ້ປິດ ໝົດແລ້ວໄດ໋ບັດນີ້ນະ ໃຫ້ພັກຜ່ອນ ໃຫ້ແມ່ອອກຫາຍໃຈກ່ອນ ເງິນເດືອນອອກກ່ອນ ໃຫ້ແມ່ອອກໄດ້ເງິນເດືອນກ່ອນ ໃຫ້ແມ່ອອກຂາຍຄຣີມໄດ້ກ່ອນ ເພິ່ນວ່າ ໃຫ້ແມ່ອອກຂາຍປູຂາຍປາ ຂາຍຜັກຂາຍຫຍ້າ ບາງຄົນກໍຂາຍງົວຂາຍຄວາຍ ບາງຄົນກໍຂາຍແນວຢູ່ແນວກິນ ຂາຍເຂົ້າປຸ້ນ ເຂົ້າປອກ ເຂົ້າປຽກ ບາງຄົນກໍຂາຍລູກຊອກລູກຊີ້ນ ບາງຄົນກໍເຮັດວຽກຫາມເວັນຫາມຄືນ ແຕ່ປະຈຸປັດໄຈມາ ໂອ້ ຢາກສ້າງບຸນ ຢາກສ້າງກຸສົນຊ່ວຍອາຈານ ຄະນະສາຍບຸນຂອງໂຍມແມ່ໂມ ໂຍມແມ່ແມວຢູ່ອາເມລິກາ ກໍຮ່ວມນຳພະອາຈານຕະຫຼອດ ເປັນເຈົ້າພາບເຈົ້າສັດທາ ຍັງຊິໄດ້ເອົາຊື່ມາຕິດໃສ່ຫ້ອງເຂົາເຈົ້າໄດ໋ ເຂົາເຈົ້າເປັນເຈົ້າພາບ. ດຽວມື້ອື່ນຈັ່ງສັ່ງໃຫ້ເຈົ້າພໍ່ໄລເອົາຊື່ຕິດໃສ່ ເພາະວ່າຍັງໃກ້ຊິແລ້ວແລ້ວ ເບິ່ງດູ ເຮັດອັນນັ້ນກໍໝົດເກືອບລ້ານບາດໄດ໋ແມ່ອອກເອີຍ ໝົດເກືອບລ້ານບາດ. ເພາະວ່າຫຍັງ ເຮັດງາມ ທີແລກວ່າຊິຈອດຕຸບໆຕາບໆ ເຮັດເປັນບ່ອນເກັບຂອງ ເຮັດໄປເຮັດມາບໍ່ແມ່ນບ່ອນເກັບຂອງລະ ບ່ອນນອນຄົນລະ ຕິດອົງຕິດແອ ປູກະບອກກະເບື້ອງ. ບາງຄົນກໍຈົ່ມເດ້ ອາຈານເຂົ້າໄປນັ້ນບໍ່ມີເນັດວ່າຊັ້ນ. ພະອາຈານກໍເລີຍວ່າ ດີແລ້ວລະ ຈະໄດ້ເຂົ້າໄປປຶບລະໄດ້ນອນປັບ ບໍ່ຊັ້ນລະນອນຫຼິ້ນໂທລະສັບໝົດຄືນ ໂທລະສັບ. ເພາະວ່າບາງຄົນມາປະຕິບັດທຳ ອິນເຕີເນັດບໍ່ມີເດ້ ເຂົານັ້ນ ເຂົາເຈົ້າວ່າ ພະອາຈານໃຊ້ລະບົບອິນເຕີເນັດບໍ່ມີ. ເຂົ້າໄປປຶບກໍນັ່ງສະມາທິພາວະນາ ກໍເລີຍບອກວ່າ ໂອ້ ຄົນມາປະຕິບັດທຳນີ້ສາມສີ່ຄົນນອນພາວະນາ ຍັງປິດວາຈາໄດ໋ ປິດວາຈາ. ກໍຢ່າລືມໄປສົ່ງເຂົ້າສົ່ງນ້ຳເຂົາເຈົ້າແດ່ໃດ໋ ສັນເຈບໍ ບາງຄົນ ບາງຄົນກໍແມ່ໃຫຍ່ຄຳ ແມ່ໃຫຍ່ສົມຈິດກໍສັນເຈ ແມ່ໃຫຍ່ໄຊເດ້ລະ ສັນຫຍັງ? ບໍ່ສັນເຂົ້າເລີຍ. ປາໂຕ ເຈັດມື້ພຸ້ນນະ ຕາຍ ຊິບໍ່ຈ່ອຍບໍ? ໂອ້ ໂອ້ ສັນນ້ຳແດ່ໃດລະ. ເອົາ ສາທຸ ສາທຸ ເອົາ ພາວະນາເອົາ ໄປ ຢ່າເກີນເຈັດມື້ໄດ໋ ບໍ່ແມ່ນພວກຕິດທຳເດ້. ບໍ່ແມ່ນວ່າເຂົ້າໄປຮອດແລ້ວ ເອັກ ຄືໄອ້ພວກຕິດທຳ ມັນຈະໄດ້ ໄອ້ກິນອາຫານປະທັງຊີວິດ ອີ່ຫຍັງລະວະ ອັນຮ້ອນຄ່ຳ ໄມ້ຮ້ອນຄ່ຳ ອັນປະທັງຊີວິດ. ເຮົາກໍເຂົ້າໄປ ເອົ້າ ເພດານຂ້ອຍໄປໃສວະ? ນະ ອີ່ມບຸນເດ້. ມື້ແລກໆກໍຈັ່ງຊີ້ລະ ມັນອີ່ມ ມື້ສອງ ມື້ສາມ ມື້ສີ່ ມັນເລີ່ມຢາກແລ້ວເດ້ ມັນນີ້ສັ່ນດອດໆໆແລ້ວເດ້. ໂອ້ ເອົາ ສາທຸບຸນນຳ ແນ່ ເອົາ ໃຄແຕ່ວ່າມາປະຕິບັດທຳຍັງໃຄ ແຕ່ວ່າມີຫ້ອງນອກຫ້ອງນ້ຳໃນຕົວສະບາຍ ຜູ້ເຖົ້າຜູ້ແກ່ ພໍ່ອອກແມ່ອອກ ນີ້ລະບໍ ພະອາຈານຍັງວ່າ ພະອາຈານຊິເລົ່າໃຫ້ຟັງແມ່ອອກ ຊຸມແມ່ຄົວ ຊຸມມາປະຕິບັດທຳຫັ້ນນະ ທີ່ບອກວ່າກາງຄ່ຳກາງຄືນມາລະ ຜີໄປເຄາະປະຕູນະ ແມ່ອອກ ຈື່ໄດ້ຢູ່ຕິ? ໂອ້ຍ ພະອາຈານກໍວ່າ ຊຸມນີ້ແມ່ນເວົ້າເກີນບໍ່ວະ? ພະອາຈານກໍ 11 12 ໂມງກາງຄືນ ພະອາຈານກໍເດີນຈົງກົມຕາມທາງນີ້ລະ. ເຂົາວ່າຢູ່ເຮືອນຫຼັງສີເຫຼືອງສີສົ້ມນັ້ນລະ ຜີມາເຄາະປະຕູກາງຄ່ຳກາງຄືນ 11 12 ໂມງກາງຄືນ 1 ໂມງ 2 ໂມງ ເຄາະດັງກອກກອກກອກ ໄຂອອກມາແລ້ວບໍ່ເຫັນໃຜ. ພະອາຈານກໍໄປນັ່ງສະມາທິພາວະນາຢູ່ນັ້ນແຫຼະ. ບັດໜຶ່ງ ປະມານ 1 ໂມງກາງຄືນບໍ 12 ໂມງກາງຄືນ ພະອາຈານໄດ້ຍິນບັດນີ້ ສຽງມັນເຄາະປະຕູດັງກຣຶບກຣຶບກຣຶບ. ແມ່ນລະບໍອັນນີ້ວະ? ພະອາຈານກໍຈ້ອງເຂົາ ຈ້ອງເຂົາ ຢ້ານມັນຍິນເດ້ເນາະ. ບາດນີ້ຖ້າແມ່ນຜີເຂົາ ກູຊິຖ່າຍລົງເຟສລະວະ. ພະອາຈານກໍຍ່າງເຂົ້າ ຍ່າງເຂົ້າ ໄດ້ຍິນສຽງບາດນີ້ ຖ້າຊິໄປເວົ້ານະ ຖ້າຊິໄປຈະເອມັນເລີຍນະ ຢ້ານແມ່ນພວກຂີ້ຮ້າຍອ້າຍຂະໂມຍເນາະ. ພະອາຈານກໍເລີຍໂທຫາໄອ້ຟອງ ໄອ້ຟອງນອນລະວະ? ໄອ້ຟອງກໍນອນແລ້ວ. ຕື່ນມາ ຕື່ນມາ ວ່າຊັ້ນ. ໄອ້ສຽງເຈົ້າວ່າກະລຶບກະລຶບນີ້ ມັນມາອີກແລ້ວໄດ໋ເຮີ້ຍ. ໄອ້ຟອງກໍຢ້ານເດ້ ຢ້ານແມ່ນຜີນະ ເພິ່ນກໍຖືພ້າຂໍມາ. ເອົາ ຜີ ຖ້າແມ່ນຜີຜູ້ຍິງ ກູຊິເຕະໃຫ້ຄວ່ຳ ແລ້ວກໍ ຖ້າແມ່ນຜີຜູ້ຊາຍ ພ້າຂໍກູຊິຟາດເນາະ. ມາແລ້ວ ຕ່າງຄົນກໍຕ່າງຈອບມາ. ມັນກໍໄດ້ຍິນສຽງອີກລະ ມັນຢູ່ໃນນີ້ລະ ມັນຢູ່ບ່ອນນີ້ລະ ວ່າຊັ້ນ. ມັນສຽງກຳລັງກັບກັບກັບ. ພະອາຈານກໍ ເຮີ້ຍ ໃຈເຢັນ ພະອາຈານຊິອັດຄລິບໄວ້ກ່ອນ. ພະອາຈານກໍເບິ່ງດູ ແມ່ນຜີບໍ່ ຄົນ ຫຼືວ່າອີ່ຫຍັງ. ພະອາຈານກໍຍ່າງໄປຍ່າງໄປ ສຽງດັງຂຶ້ນ ດັງຂຶ້ນ ກັບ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 . ວ່າຕິຜີມັນຢ້ານພະ. ຕອນນີ້ພະອາຈານກໍໄຂເບິ່ງດູ ແມ່ນຜີຫຼືຄົນຢູ່ໃນນີ້. ໄຂອອກມາປຶບ ດຳປຶບປືເຮີ້ຍ. ໂອ້ ໄຟບໍ່ໄດ້ເປີດ. ພະອາຈານກໍ ເອົ້າ ໃສລະຜີ? ບາດນີ້ມັນກໍ ເອົາເນາະ ໂຕປະໂຕໃຫຍ່ເນາະ ເນາະ. ພໍຕີໄຂຕູ້ປຶບ ມັນແລ່ນມາໃສ່ເລີຍ ໝາ. ໂອ້ຍ ກູເວົ້າລະນາ ອັນທີ່ວ່າຜີແຕ່ລະມື້ແຕ່ລະຄືນ ອັນມັນສຽງດັງເກິກໆໆໆ ແມ່ນໝາໄປເຄາະປະຕູ. ໂອ້ຍ ນັ້ນລະ ບໍ່ຕ້ອງຢ້ານນະ ບໍ່ແມ່ນຜີແມ່ອອກເອີຍ ໝາ. ໝາມັນເຄາະປະຕູດັງເກິບເກິບເກິບ ຈຸເພິ່ນກໍເວົ້າຜີແຕ່ລະມື້ແຕ່ລະຄືນ ສົມພໍ ກໍເຮັດຄືໃດ໋. ຕື່ນເຊົ້າມາກໍຈຸເພິ່ນກໍວ່າ ໂອ້ຍ ອາຈານເອີຍ ມັດແຂນໃຫ້ຂ້ານ້ອຍນະແທ້ ຊິຕາຍຫ່າ ຂີ້ຕົວະມາມັດແຂນຊື່ໆ. ອາຈານເອີຍ ຂ້ານ້ອຍນີ້ນະ ເມື່ອຄືນນີ້ຜີມາຫຼອກວ່າ. ເປັນຈັ່ງໃດຜີມາຫຼອກ? ຈັກສຽງຫຍັງ ກອກໆໆໆຢູ່ ບໍ່ກອກຈັ່ງໃດ ພະອາຈານວ່າ ໝາມັນໄປຂັງໝາໄວ້ຊີ້ເນາະ. ໝາປະໝາໂຕໃຫຍ່ ບາດນີ້ ຈັກໝາຈັກແມວແລ້ວ ກາງຄ່ຳກາງຄືນນີ້ ມັນຫາຢູ່ຫາກິນ ມັນຕາມພາສາເດ້ ເວົ້າເລື່ອງແມວ ແມວແລ່ນມານີ້ເດ້. ເຈົ້າເພິ່ນ ບາດນີ້ແມວໄຕ່ຕາມຫຼັງຄາດັງຄອກແຄກຄອກແຄກ ເຈົ້າເພິ່ນກໍວ່າ ໂອ້ ຜີ ຜີຂຶ້ນຫຼັງຄາ ຕາຍຫ່າ ຫຼືແມວຫາກິນໜູ. ນັ້ນລະ ພໍ່ອອກແມ່ອອກນັ້ນບໍ່ຕ້ອງຢ້ານ ຜີບໍ່ມີຢູ່ຈິງດອກແຖວນີ້. ຖ້າມັນມີ ມັນກໍໄປບ່ອນເກີດແລ້ວລະ. ບໍ່ວ່າຕິ ເຮົາສວດມົນພາວະນາໃຫ້ຄູ່ມື້ຄູ່ມື້ນີ້ຍັງມາຢູ່ເນາະ. ຖ້າມີກໍມີແຕ່ເທວະດາລະ. ແນ່ ພໍ່ອອກແມ່ອອກເອີຍ ບໍ່ຢ້ານກໍຢ່າຢ້ານຜີ ຢ້ານຄົນດີກວ່າ. ບໍ່ຢ້ານກໍຢ່າຢ້ານຜີ ຢ້ານບໍ່ມີອັນຊິກິນກໍຢ່າ. ຄືພໍ່ອອກແມ່ອອກມາຫາພະອາຈານແຕ່ລະຄົນນັ້ນລະບໍ? ບາງຄົນກໍ ໂອ້ຍ ອາຈານເອີຍ ຮັກສາໃຫ້ຂ້ານ້ອຍແດ່ ຂ້ານ້ອຍເຈັບແຂ້ງເຈັບຂາ ເປັນໂລກພະຍາດພະເຍົາ ອັນນັ້ນອັນນີ້. ພະອາຈານກໍ ໄຄແດ່ ຊຸເຈົ້ານັ້ນຍັງພໍແຕ່ເຈັບແຂ້ງເຈັບຂາ ເປັນໂລກນັ້ນໂລກນີ້ ບໍ່ໄດ້ເປັນໂລກຊັບຈາງຕິ? ເພິ່ນກໍ ໂອ້ ອັນນີ້ແຮ່ງໄກລະອາຈານເອີຍ ເປັນໂລກຊັບຈາງນີ້ຮັກສາຍາກໃດ໋. ກໍເລີຍວ່າ ໂອ້ ອອກຕົນຍາດໂຍມເອີຍ ຖ້າຢ້ານ ບາງຄົນຢ້ານຜີກໍບໍ່ຕ້ອງຢ້ານແລ້ວ ບັດນີ້ສະເຫຼີຍໃຫ້ແລ້ວ. ຜີສາງນາງໄມ້ນະແມ່ນບໍ່ມີ. ບໍ່ແມ່ນບໍ່ ໂອ້ຍ ແຮ່ງຢ້ານຕື່ມຊິ ໂອ້ຍ. ເວົ້າເລື່ອງແມວນີ້ນະ ພະອາຈານກ່ອນຊິສວດມົນ ມີເລື່ອງນິທານເລື່ອງໜຶ່ງຊິເລົ່າໃຫ້ຟັງ. ມີເສດຖີຄົນໜຶ່ງນະ ລ້ຽງແມວນະ. ແມວໂຕນີ້ນະ ເປັນແມວທີ່ເຫັນໜູລະໄລ່ຈັບ. ເສດຖີນີ້ກະ ມັນລ້ຽງແມວໄວ້ຈັບໜູເດ້ເນາະ. ແຕ່ກ່ອນມັນບໍ່ມີຕັງ ບໍ່ມີອັນດັກໜູ ບໍ່ມີອັນນັ້ນ ກໍເລີຍລ້ຽງແມວນີ້ຈັບໜູ. ເພາະວ່າເສດຖີນີ້ເຮັດໂຮງສີ ສີເຂົ້າ ເຂົາເອີ້ນວ່າຕຳເຂົ້ານະ ບ່ອນຊື້ເຂົ້າຂາຍເຂົ້າ ໜູກໍຫຼາຍ. ແມວໂຕນີ້ມັນກໍຈັບແລ້ວບາດນີ້ ແຕ່ລະມື້ລະຈັບໄດ້ມື້ເຈັດ ມື້ແປດ ຈັບໄດ້ມື້ 10 ຈັບໜູຫັ້ນນະ. ພໍຜ່ານໄປປະມານເດືອນໜຶ່ງ ໜູນີ້ໝົດ. ພໍໜູໝົດປຶບ ເປັນຈັ່ງໃດ? ເສດຖີນີ້ກໍເອົາແມວໄປປ່ອຍບ່ອນອື່ນແມ່ນບໍ່? ເຮັດຢູ່ຈັ່ງຊີ້ລະ. ບັດນີ້ແມວຂ້າງເຮືອນນັ້ນເຫັນ ບັດນີ້ ແມວຂ້າງເຮືອນນັ້ນເຫັນ ກໍເລີຍ ບັດນີ້ເຫັນຢ່າງນັ້ນເສັດຮຽບຮ້ອຍ ເສດຖີນີ້ກໍເອົາແມວໄປປ່ອຍໝົດ. ບັດນີ້ໝົດ ບໍ່ມີແມວແລ້ວບັດນີ້ນະ. ພໍບໍ່ມີແມວປຶບ ເສດຖີກໍເລີຍໄປຫາຊື້ແມວ ກໍໄປຊື້ແມວຢູ່ຂ້າງເຮືອນນັ້ນລະ ໄປຊື້ແມວຢູ່ຂ້າງເຮືອນ. ບັດນີ້ແມວຢູ່ຂ້າງເຮືອນມັນຮູ້ ບັດນີ້ ເຮັດຈັ່ງໃດລະ? ຖ້າກູຈັບເອົາໜູບາດດຽວໝົດນີ້ນະ ຖ້າຈັບເອົາໜູໝົດນີ້ນະ ເສດຖີນີ້ກໍຊິເອົາກູໄປປ່ອຍຄືແມວຊຸທີ່ຜ່ານມາລະ. ກໍເລີຍ ແມວນີ້ກໍສາມສີ່ມື້ ຈັບຕົວໜຶ່ງ ຈັບໜູໃຫ້ນະ ກໍໃຫ້ມັນເຫັນລະ. ເສດຖີກໍເລີຍວ່າ ເອົ້າ ກໍຊິໄດ້ລ້ຽງແມວໄວ້ຄືເກົ່ານັ້ນລະ ເພາະວ່າແຕ່ລະເທື່ອລະເຮົາເອົາແມວໄປປ່ອຍໝົດ ມັນກໍເລີຍມີໜູຂຶ້ນມາ. ບັດນີ້ແມວຕົວນີ້ຈັບໜູດົນໆ ໄດ້ຈັບເທື່ອໜຶ່ງ. ຄົນເຮົາກໍຄືກັນ ພໍ່ອອກແມ່ອອກ ຖ້າເຮົາຂະຫຍັນເກີນໄປນະ ເຮັດວຽກເກັ່ງເກີນໄປນະ ເປັນຈັ່ງໃດ? ຫົວໜ້າມັກບໍ່? ຮະ? ມັກຢູ່ ແຕ່ຈັ່ງໃດ ພໍໝົດວຽກໝົດງານແລ້ວເປັນຈັ່ງໃດ? ຫົວໜ້າກໍ ໝົດລະເດີງານເຈົ້າເດີ. ເອົ້າ ຄືເຮັດເປັນນາຍຊ່າງແລ້ວ ເຫັນບໍ່? ເຮັດແລ້ວ ເຮົາເຮັດສາລາແລ້ວ ເຮົາກໍໃຫ້ນາຍຊ່າງໜີແມ່ນບໍ່? ຖ້າສົມມຸດຖ້າເປັນຊ່າງສ່ວນເດ ຈັ່ງໃດ? ເອົາ ຊ່າງສ່ວນເອີຍ ເຮັດອັນນັ້ນແລ້ວມາຕໍ່ອັນນີ້ ເຮັດຕໍ່ອັນນີ້ ຕໍ່ໆໆໆໄປນີ້ ເສັດຮຽບຮ້ອຍ ໄດ້ເງິນມາກໍທຳບຸນກັບວັດອີກໄດ໋. ຊ່າງສ່ວນເມື່ອກ່ອນກໍຖວາຍ 2 ລ້ານ ລະກໍຖວາຍທີລະ 2-3 ລ້ານ ທີລະ 4-5 ລ້ານ. ອາຈານໃຫ້ປູກະເບື້ອງ ປູກະໂລ້ນີ້ ມີວຽກຕໍ່ໆໄປ. ຄົນເຮົາກໍຄືກັນ ຖ້າຂະຫຍັນເກີນໄປນີ້ກໍບໍ່ໄດ້ນະ ແມ່ອອກເອີຍ ເບິ່ງແດ່ໄດ໋. ຂະຫຍັນກໍເອົາພໍປານກາງ. ບາງຄົນນີ້ຂະຫຍັນເກີນ ຜົນສຸດທ້າຍມາມຸ່ງໜ້າແຕ່ຫາເງິນຫາທອງຈົນເກີນໄປ ບໍ່ໄດ້ຫຼັບບໍ່ໄດ້ນອນ ຜົນສຸດທ້າຍມາກໍເປັນໂລກອັນນັ້ນໂລກອັນນີ້. ເພາະສະນັ້ນແລ້ວກໍເອົາປານກາງ ຄືເຮົານັ່ງສວດມົນກໍຄືກັນໄດ໋ ສວດມົນຫຼາຍບໍ່ທຳມາຫາກິນນີ້ກໍບໍ່ໄດ້ໄດ໋ ບໍ່ຄືພະໄດ໋. ພະນີ້ນັ່ງສວດມົນຫຼາຍເທົ່າໃດແຮ່ງດີ ເພາະວ່າພໍ່ອອກແມ່ອອກເພິ່ນກໍຊິມາຖວາຍອາຫານສັນເພນ ເພາະວ່າສັນມື້ດຽວ ພໍໄດ້ຢູ່ໄດ້ກິນ. ແຕ່ຖ້າເປັນພໍ່ອອກແມ່ອອກນີ້ ໂອ້ຍ ນັ່ງສວດ ໂອ້ ເຫັນອາຈານລິນເພິ່ນບອກວ່ານັ່ງສວດມົນພາວະນາແລ້ວຊີວິດຊິດີຂຶ້ນ ນັ່ງສວດມົນ ເຂົາມາຂາຍ ເຂົາມາຖາມຊື້ເຂົ້າສານ ອ້າວ ແມ່ມີ ເຂົ້າສານນີ້ກິໂລເທົ່າໃດ? ໂອ້ຍ ຢ່າຟ້າວມາຫຍຸ້ງເດີ ກູສວດມົນຢູ່ ບໍ່ເຫັນບໍ? ແລ້ວລະ ສາມມື້ໜຶ່ງເຂົາໄປຖາມ ເຂົາກໍບໍ່ຊື້ແລ້ວ. ແຕ່ຖ້າວ່າ ໂອ້ ມື້ນີ້ສວດມົນເສີມບຸນເສີມບາລະມີເນາະ ຕອນປະມານ 6 ໂມງເຊົ້າ 6 ໂມງເຊົ້າປະມານ 30 ນາທີເນາະ ກະພໍໄດ້ແລ້ວ ສ່ຳນັ້ນເປັນຄາລະວາດຍາດໂຍມນະ. ເພາະສະນັ້ນມື້ນີ້ເຮົາສວດມົນນຳກັນເດີ. ມື້ນີ້ກໍບໍ່ໄດ້ສວດຫຼາຍ ພໍໄດ້ຊິໄດ້ພາລູກຈົວລູກເນນນັ່ງສະມາທິມື້ນີ້ນະ. ນັ່ງສະມາທິຢູ່ສາລາແກ້ວເນາະ ເພາະວ່າອາກາດມັນຮ້ອນຊ່ວງນີ້. ຫັນໜ້າຂຶ້ນມາທາງພີ້. ມື້ນີ້ຊິປາໂຊກຄາຖາເງິນລ້ານເດີ ມື້ນີ້ເດີ. ພາສວດຄາຖາເງິນລ້ານ ຫາເຈົ້າພາບເຈົ້າສັດທາສ້າງພະເຈົ້າອົງດຳ ສູງ 9 ແມັດ ສູງ 9 ແມັດ 99 ເຊັນ. ກໍເລີຍວ່າ ເອົາ ສວດນຳກັນເດີ ລູກໂຍລູກເນນເດີ. ອະທິຖານກຳນົດຈິດນີ້ແຫຼະ ຊິສ້າງຢູ່ທາງຂວາມືເຮົານີ້ແຫຼະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ, ທຳມັງສະລະນັງຄັດສາມິ, ສັງ ຄັງສະລະນັງ ຄັດສາມິ, ທຸຕິຍຳປິພຸດທັງສະລະນັງຄັດສາມິ, ທຸຕິຍຳປິທຳມັງສະລະນັງຄັດສາມິ, ທຸຕິຍຳປິສັງຄັງສະລະນັງຄັດສາມິ, ຕະຕິຍຳປິພຸດທັງສະລະນັງຄັດສາມິ, ຕະຕິຍຳປິທຳມັງສະລະນັງຄັດສາມິ, ຕະຕິຍຳປິສັງຄັງສະລະນັງຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳ ມາສຳພຸດໂທ ວິດຊາ ຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະ ຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີ ຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ອະລະຫັງ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດ ສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳ ມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນ ທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນ ຊະລິກະລະນີ ໂຍ ອະນຸດຕະລັງ ປຸນຍັງ ເຂດຕັງ ໂລກັດສາຕິ. ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ມາລາຕິເລກະມະພິໂຍ ສິດາສາ ພະລະຕິງ ໂຄຣະມະນາລະວະກະມາຄະມະທາຕະຍາຄັງ ຄັນຕິສຸທັນຕະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງ ຄະລານິ ນາລາກິລິງ ຂະຈະວະລັງ ອະຕິອັນທະພູຕັງ ທາວະກິຈັກຂະມະສະເນວະ ສຸທາລຸນັນຕັງ ເມດຕຳພຸເສກະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ອຸກິດຕະຄັກຂະມະຕິອັນທະ ສຸທາລຸນັນຕັງ ທາວັນຕິໂຍສະນະປະທັງ ຄຸລິມາລະວັນຕັງ ອິດທິພິສັງຄະທະມະໂນ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ກັດຕະວານະ ກັດຖະມຸດຕະລັງ ອິວະ ກາພິນີຍາ ຈິນຈາຍະ ທຸດທະວະຈະນັງ ສະນະກາຍະມາເສ ສັນເຕນະ ໂສມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ສັດຈັງວິຫາຍະ ມະຕິສັດຈະກະວາທະເກຕຸງ ວາທາພິໂຣພິຕະມະນັງ ອະຕິອັນທະພູຕັງ ປັນຍາປະທີປະຈາລິໂຕ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ນັນໂທປະນັນທະພູສະຄັງ ວິພຸທັງ ມະຫິດທິງ ປຸດເຕນະ ເຖລະພູສະເກນະ ສະມາປະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ທຸ ອະທິດຖິພູສະເກນະ ສຸທັດຖະຫັດຕັງ ບຣະມັງ ວິສຸດທິ ໂສຕິເມທິປະກາ ວິຕານັງ ຍານາຄະເຕນະ ວິທິນາ ມຸນິນໂທ ຕັນເຕສະສາ ພະວະຕຸ ເຕ ຊະຍະມັງຄະລານິ ເອຕາປິ ພຸດທະ ຊະຍະມັງຄະລະອັດຖະກາຖາ ໂຍ ວາຈັນໂທ ທິນະທິເນ ສະລະເຕ ມະຕັນຕິ ຫິຕະວານະເນກະວິວິທານິ ຈຸປັດທະວານິ ໂມກຂັງ ສຸຂັງ ອະທິກະໄມຍະ ນະໂຣ ສະພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ພູເຣຕະວາ ບາລະມີ ສັບພາ ພັນໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວາເຈນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຊິຕະ ພັນລັງເກ ສີ ເສ ປະທະວິ ໂພກຂະເລ ອະພິເສເກ ສັບພະພຸດທານັງ ອັງຄັງ ພັນໂຕ ປະໂມ ຕິສຸນະຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ ສຳປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ປຸຣະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ພຸດທະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ພຸດທະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ປຸຣະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ພຸດທະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ພຸດທະສະມະນິມາມະ ພຸດທະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ພຸດທະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫຕິ ພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ປຸຣະສະມະນິມາມະ ພຸດທະສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ລືລື ອິຕິປິໂສ ວິເສເສ ອິເສເສ ພຸດທະນາເມ ອິເມນະ ພຸດທະທັງ ອິ ໂສ ທຳໂມ ທະວີຕິ ອິ ອິຕິປິ ໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັງ ໂສ ອິ ອິ ໂສ ທຳໂມ ທະວີຕິ ອິ ອິຕິປິ ໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັງ ໂສ ອິ ອິ ໂສ ທຳໂມ ທະວີຕິ ອິ ອິຕິປິ ໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັງ ໂສ ອິ ອິ ໂສ ທຳໂມ ທະວີຕິ ອິ ອິຕິປິ ໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັງ ໂສ ອິ ອິ ໂສ ທຳໂມ ທະວີຕິ ອິ ອິຕິປິ ໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັງ ໂສ ອິ ອິ ໂສ ທຳໂມ ທະວີຕິ ອິ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະທັງ ໂສ ອິ ອິ ໂສ ທຳໂມ ທະວີຕິ ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີວິດຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ປະລະມະຍັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິດພະຍາ ໂສກະປັດຕາ ຈະ ນິດໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສັບພະຕັງ ປຸນຍັງ ສັມປະທັງ ສັບເພ ເທວາ ອະນຸໂມທັນຕຸ. ວັນທາມິ ພັນເຕ ເຕ ຕິຍັງ ສັບພັງ ສັບພະທາທາເນ ສຸປະຕິດຖິຕັງ ສາລີລິກະທາຕຸ ມະຫາໂພທິ ພຸດທະຮູປັງ ສັກກາລັງ ສະສາ ວະຈະສາ ມະນະສາ ເຈວະ ວັນທາມິ ເຕ ຕະຖາຄະເຕ ສະຍະເນ ອາສະເນ ຖາເນ ຄະມະເນ ຈາປິ ສັບພະທາ ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍັງ ກະຕັງ ປຸນຍັງ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ມະຍັງ ຕະຖາພັງ ສາທຸ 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 ອະນຸໂມທາມິ ວັນທາມິ ພັນເຕ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ພຸດທັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ທຳມັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ສັງຄັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ອະໂຫສິ. ກາຍະກຳມັງ ວະຈີກຳມັງ ມະໂນກຳມັງ ສັບພະປາປັງ ປາປູປະສະຈະລິຍັງ ອະໂຫສິ. ສາທຸ. ໂອ້ ບໍ່ໄຫວ ເຫື່ອໄຫຼຍາບໆ ຮ້ອນ. ຊ່ວງນີ້ພ້ອມກັນ.